ບ້ານເພິ່ນກໍມາຍິນດີນຳ. ສະບາຍດີເດີພໍ່ເດີ. ໂດຍ ໂດຍ. ເປັນຈັ່ງໃດ ໄດ້ຮູ້ຂ່າວແລ້ວບໍ່ວ່າສາວເທືອງໄດ້ຮັບຂ່າວຫຍັງນີ້? ຮູ້ແລ້ວ. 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 ເອົາແລ້ວ. ມື້ຄືນນີ້ຂ້ອຍຝັນ. ເອົາເລົ່າ. ມື້ເຊົ້າແລ້ວຂ້ອຍມາຖາມແມ່ນເລີຍ. ເນາະ ວ່າເພິ່ນໄດ້ ຄືວ່າຊິໄດ້ 12 ເສົາບໍ່ ຫວ່າງນີ້ແຫຼະ. ເອົາແລ້ວ ຝັນຫຼືວ່າຈັ່ງໃດອັນນີ້? ເຂົາວ່າເອົາຂໍ້ມູນແລ້ວແມ່ນຂອງຈິງ. ຄືນນີ້ລະຝັນ ແມ່ນເຂົາຝັນເລກນະ ຖືກແລ້ວ. ຝັນ ແມ່ນແຮງເນາະ. ແມ່ນເລີຍ ນັ່ງລຸ້ນຢູ່ຄູ່ມື້. ໂດຍ ໂດຍ ສະຫຼຸບແລ້ວກໍດີໃຈນຳເນາະ. ດີໃຈນຳ. ໂດຍ ໂດຍ ໂດຍ. ລູກຫຼານໄດ້ ຖ້າເບິ່ງນຳກັນບາດນີ້. ແມ່ນ. ເບົາຫຼີກຳລັງໄປສັ່ງເສົາ ຖ້າເບິ່ງຕອນແລງດີບໍ່ໄດ້ ຄົນເຫື່ອຍມາ. ຖ້າມັນມີເນາະ. ແມ່ນ. ຖ້າມີກໍແມ່ນຊື້ເຂົ້າມາເລີຍ. ໄດ້ບາດນີ້ເນາະ. ກົດອີກ ມາ ເຈົ້າຄືວ່າແຂນເຈັບເຮັດແຮງບໍ່ໄດ້ຢູ່. ອຶບ ໂອ້ ຕ່ຳກວ່າຕົວນີ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ທາງນາຍບ້ານເພິ່ນກໍມາຍິນດີນຳ. ສະບາຍດີເດີພໍ່ເດີ. ໂດຍ ໂດຍ. ເປັນຈັ່ງໃດ ໄດ້ຮູ້ຂ່າວແລ້ວບໍ່ວ່າສາວເທືອງໄດ້ຮັບຂ່າວຫຍັງນີ້? ຮູ້ແລ້ວ. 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 ເອົາແລ້ວ. ມື້ຄືນນີ້ຂ້ອຍຝັນ. ເອົາເລົ່າ. ມື້ເຊົ້າແລ້ວຂ້ອຍມາຖາມແມ່ນເລີຍ. ເນາະ ວ່າເພິ່ນໄດ້ ຄືວ່າຊິໄດ້ 12 ເສົາບໍ່ ຫວ່າງນີ້ແຫຼະ. ເອົາແລ້ວ ຝັນຫຼືວ່າຈັ່ງໃດອັນນີ້? ເຂົາວ່າເອົາຂໍ້ມູນແລ້ວແມ່ນຂອງຈິງ. ຄືນນີ້ລະຝັນ ແມ່ນເຂົາຝັນເລກນະ ຖືກແລ້ວ. ຝັນ ແມ່ນແຮງເນາະ. ແມ່ນເລີຍ ນັ່ງລຸ້ນຢູ່ຄູ່ມື້. ໂດຍ ໂດຍ ສະຫຼຸບແລ້ວກໍດີໃຈນຳເນາະ. ດີໃຈນຳ. ໂດຍ ໂດຍ ໂດຍ. ລູກຫຼານໄດ້ ຖ້າເບິ່ງນຳກັນບາດນີ້. ແມ່ນ. ເບົາຫຼີກຳລັງໄປສັ່ງເສົາ ຖ້າເບິ່ງຕອນແລງດີບໍ່ໄດ້ ຄົນເຫື່ອຍມາ. ຖ້າມັນມີເນາະ. ແມ່ນ. ຖ້າມີກໍແມ່ນຊື້ເຂົ້າມາເລີຍ. ດີ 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 ດີ. ໂດຍ ໂດຍ. ເພາະວ່າຝັນ ເຖິງກັບມາຍິນດີນຳດ້ວຍຕົວເອງເລີຍ. ແຕ່ວ່າມັນຝັນນອນແລ້ວ ຝັນກາງວັນກໍຝັນໄດ໋. ໂອ້. ຝັນຢູ່ຕະຫຼອດ ຢາກໃຫ້ໄດ້. ຢາກໃຫ້ໄດ້. ຢາກໃຫ້ລູກຫຼານໄດ້. ເພາະວ່າມື້ເຊົ້ານີ້ວ່າໄດ້ຂ່າວດີແລ້ວ. ໂດຍ ໂດຍ ເວົ້າງ່າຍໆ ມັນລຸ້ນຢູ່ນະແຕ່ລະມື້ເນາະ. ລຸ້ນ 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 ລຸ້ນນະ. ໂອ້ຍ ໂດຍ ໂດຍ ເອົາ ຂອບໃຈເດີພໍ່ເດີ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ເຮົາກໍເຫັນທາງນາຍບ້ານເພິ່ນມາຍິນດີນຳກໍດີໃຈເນາະ. ສາວເທືອງ ເອົາ ສະບາຍດີ. ເອົາ ບາດໄດ້ຕູບແມ່ນຫຍັງກໍມ້າງລຽບຮ້ອຍເນາະ. ມີບ່ອນດັງໄຟບັດນີ້. ບໍ່ມີບ່ອນດັງໄຟ. ໂດຍ ຊິໄຫ້ອີກແລ້ວນີ້ ບໍ່ມີບ່ອນດັງໄຟ. ໂອ້ຍ ເວົ້າໄປແລ້ວເຮັດດີໃຈ ເຮັດຫຍັງບໍ່ຖືກເນາະ. ໂດຍ. ເອົາ ເອົາ ມີແຕ່ວ່າທາງເຮົານະ ອ້າຍມິມາວາງແຜນການວາງຜັງເສົາໄປບາດນີ້. ເບົາຫຼີເອົາສັງກະສີມາແລ້ວເຮັດເລີຍໄດ໋. ໄປກິນເຂົ້ານຳກັນເດີ ດຽວເຮັດກິນ. ຮະ? ແມ່ນບໍ່? ໂດຍ. ຈະວ່າບ່ອນໃດຄວນເບິ່ງດູ ລະຫາສຽມມາຂຸດຂຸມໂລດໃດ໋. ເຮັດນີ້ມຸງໄປທາງໃດເຈົ້າວ່າ? ປິ່ນໄປພຸ້ນບໍ່? ປິ່ນໜ້າມາທາງນີ້ເນາະ. ເພາະວ່າປິ່ນໜ້າມາທາງນີ້. ທີ່ຕິດຕາມໄປຕະຫຼອດ. ນີ້ວ່າຖ້າເຮົາລະເອົາມາໃຫ້ມັນຈຳເລີຍເປັນຫຍັງ? ເອົາມາໃຫ້ມັນຈຳເລີຍເປັນຫຍັງ? ເພາະວ່າເທື່ອເຮົາມີໂຄງການຢາກເຮັດນັ້ນເຮັດນີ້ເດ້ ເຮັດຫ້ອງນ້ຳຫ້ອງໃນພ້ອມເດ້ ລາງເທື່ອເນາະ ໃນອະນາຄົດ. ເຮົາພັງລະມຸງໄປພຸ້ນເນາະ ປິ່ນໜ້າມາພີ້ເດ້. ໄປ ຫາສຽມມາຂຸດຂຸມເລີຍໄດ໋ ວາງແຜນ ບ່າວໂອລິມາ ເອົາສັງກະສີມາຕອນແລງ ລະໃຫ້ໄດ້ດັງໄຟ ເທື່ອຝົນຕົກຟ້າລົງເນາະ ເອື້ອຍເທືອງ. ໂດຍ. ໄດ້ດັງແຂ່ງແດດນີ້ມັນບໍ່ເປັນເດ້ນີ້. ຊິດັງໄຟເຮັດຫຍັງນີ້? ເຮັດກິນ. ເຮັດກິນສູ່ບໍ່ ເອົາແລ້ວ. ເຮັດກິນສູ່ທີມງານກິນທຸກຄົນ. ຄູ່ມື້ເຈົ້າເຮັດກິນນະໃຊ່ໄໝ? ດີໃຈນຳ ດີໃຈນຳ. ຖ້າມັນແດດເຮົາກໍພັກຜ່ອນກັນກໍໄດ້ ແຕ່ວ່າເຮົາກໍຄ່ອຍເຮັດໄປຖ້າເນາະ. ຍາວ ເປັນເພິ່ນກໍພໍເນາະ. ມັນບໍ່ຍາວໂພດບໍ່? ບໍ່ຍາວໂພດບໍ່ເຈົ້າວ່າ? ຂຸດພັງໆໂລດເນາະ. ມັນແດດແຮງພີ່ນ້ອງ ຈັກຊິເຮັດແບບໃດອັນນີ້. ມີແຕ່ວ່າຂຸດນີ້ຫັ້ນ ແລ້ວກໍນີ້ ແລ້ວມຸງຕ່ຳໄປພຸ້ນເນາະ. ແມ່ນ. ອັນນີ້ເຮົາກະບໍ່ມ້າງຕົວນີ້ອອກກ່ອນບໍ່ເຈົ້າວ່າ? ນີ້ຮະ. ມີບໍ່? ຄັນວ່າບໍ່ມ້າງກໍບໍ່ເປັນຫຍັງ ປະນີ້ ເພາະວ່າມ້າງໄປພໍດີຊິໄປຮົກບ່ອນອື່ນຊື່ໆເນາະ. ຄັນມ້າງໄປກໍບໍ່ມີບ່ອນປະ ກໍຊິໄປປະເດີ່ນໝູ່ກໍຄືວ່າແຫຼະ. ແມ່ນແລ້ວ ມັນຊິຮົກບ່ອນອື່ນ. ຄັນເຮັດລົມແລ້ວບໍ່ມ້າງກໍຢ່າ ເຮົາວ່າ ໄວ້ດັງຟືນດັງໄຟຢູ່ນີ້ ເຮັດກິນຢູ່ນີ້ ມັນຮ້ອນແຮງ ຂ້ອຍນະເຂົ້າຮົ່ມກັນ ແດດອ່ອນຈັກໜ້ອຍຈັ່ງເຮັດກໍໄດ້. ໜາວຢູ່ບໍ່ແມ່ນບໍ່ນີ້? ເບິ່ງຂ້ອຍຕິດໃຫ້ ຟັງເພງຢູ່ຫັ້ນເທື່ອນີ້. ໂດຍ. ເບິ່ງເດີ ອະນຸຍາດໃຫ້ເດີ. ໂດຍ ບໍ່ເປັນ ໄດ້ລະ ຮະ ພີ່ນ້ອງເອີຍ ຕິດໄມໃຫ້ລາວ ແດດແຮງ ລາວດັງໄຟຢູ່ນອກ ເຮັດກິນ ລາວວ່າໄດ້ຫຍັງກໍເຮັດກິນອັນນີ້ ຂີ້ຕົ້ມປານິນ. ໂອ້ ເດັກນ້ອຍເຮັດກິນ ພີ່ນ້ອງເອີຍ. ທາງອ້າຍເພິ່ນກໍຂຸດ ຕຽມຂຸດຂຸມ ເຂົ້າຮົ່ມກ່ອນກໍໄດ້ອ້າຍ. ຮະ? ມັນຮ້ອນຫຼາຍກໍໄດ້ ຕຽມຕອກຕຶ້ມໆໃສ່ແລ້ວ ເບົາລີເອົາສັງກະສີມາ ພາກັນມຸງໃສ່ເຮົາ. ໂອເຄ. ແລ້ວຢູ່ດອກມື້ນີ້ ອັນນັ້ນ ເລື່ອງອັນໂຕແອ້ມນະ ເຮົາເອົາສັງກະສີໂຕເຮົາມ້າງອອກນີ້ ແອ້ມກໍໄດ້ ຂັງອັນໄຟຊື່ເນາະ. ໂດຍ. ບໍ່ໃຫ້ລົມເດ້. ໂດຍ. ອ້າວ ພີ່ນ້ອງເອີຍ ນີ້ລະ ແອ້ມຝານະ ເຮົາຊິເອົາສັງກະສີເກົ່າ. ໂອ້ ຢືມເພິ່ນຕີນຳເພິ່ນ ເພິ່ນຖາມແລ້ວ ນີ້ ຄົນຕີນະ ໂຢ ເຮົາວ່າຊິອັນນັ້ນໄດ໋ ແອ້ມ ຖາມຫາເຈົ້າຂອງບໍ່ຮູ້ ກໍເລີຍວ່າ ເອີ ຄາວດຽວນັ້ນດອກ ເຫັນເຂົາຍາດກັນຢູ່ພຸ້ນຫັ້ນນະ ບ່ອນຊື່ໆນະ ຄວາມໝາຍ ພີ່ນ້ອງເອີຍ. ສະບາຍດີເດັກໆ ຕົວນ້ອຍ ໜຸ່ມລິງ ອັນນີ້ເປັນບ່າວແລ້ວເດ້ ເດັກນ້ອຍແຕ່ໝໍນີ້ ຊິຕົ້ມປາ ຄົວປາກໍເປັນເນາະເຈົ້າເນາະ. ເລີ່ມຢາກໄດ້ເມຍແລ້ວນະມານີ້ ໜຸ່ມລິງນີ້ ຄົວປາກໍເປັນລະ ມາທົດສະກັນ ອັນນີ້ ງວກນ້ຳສຳບາຍໄດ້ຍາມໃຊ້ລະ ແຜ່ນພ້ອມ. ເອົາແລ້ວ ເຫື່ອເຂົ້າຕາ ເພິ່ນນີ້ແສບ ອີກ ພີ່ນ້ອງເອີຍ. ມາເຮັດກິນເຮັດຢູ່ຢູ່ນີ້ ບໍ່ແດດ ພີ່ນ້ອງເອີຍ ນ້ອງໆເພິ່ນ. ໂອ້ ແມ່ຕູ້ປັນຈັກໄປທາງໃດມື້ນີ້ ບໍ່ເຫັນ ລາວບໍ່ທັນຮູ້ຂ່າວນຳໝູ່ເດ້ນີ້. ລາວຮູ້ຂ່າວແລ້ວ ໂອ້ຍ ສົງສານລາວຢູ່ ເຮົາກໍຢາກໃຫ້ລາວໄດ້ດູ ອັນນີ້ກໍແຕ່ວ່າແລ້ວແຕ່ບຸນລາວເດ້ ພີ່ນ້ອງ ເຮົາກໍບໍ່ໄດ້ເຄີຍວ່າລາວເນາະ. ດຽວໄປເທື່ອງ ແລ້ວກໍໄມລາວຢູ່ຫັ້ນ ລາວດັງໄຟ. ເຈົ້າບໍ່ທັນເວົ້າຫຍັງບໍ່ກີ້ນີ້? ຮະ? ຄັນບໍ່ເວົ້າຫຍັງມັນບໍ່ເຂົ້າໄມ. ຮະ ຊັ້ນນະ ໃຫ້ເຈົ້າດັງໄຟເຮັດກິນກ່ອນ. ໂອ້ ທາງນັ້ນກໍເຂົ້າປ່າແລ້ວພີ່ນ້ອງເອີຍ. ໂອ້ໂຕ ພວກບ່າວຈ້ອຍ ບ່າວວຽງໄຊເຕັມຢູ່. ໂອ້ ນີ້ ອ້າຍ ອັນນີ້ກໍເລີ່ມເຮັດແລ້ວ. ທາງນາຍບ້ານມາຍິນດີນຳເລີຍ ລາວກໍໄດ້ ແຕ່ວ່າເຮົາບໍ່ທັນຖ່າຍ ເພາະລາວມາທຳອິດ ລາວເມືອລາວຈຶ່ງຖ່າຍ. ແດດກໍແດດແທ້ໆ ພີ່ນ້ອງເອີຍ. ນັ້ນ ໃຫ້ອ້າຍມັນຂຸດກ່ອນ ເຮັດຊ່ອຍກັນ ມາຖ່າຍຄລິບ. ແປນຄັກບາດນີ້ ເປັນເດີ່ນກວ້າງພີ່ນ້ອງ ຄົນນີ້. ຖືວ່າໂອເຄພີ່ນ້ອງເອີຍ. ຖືວ່າກວ້າງເຕີບເດ້ພີ່ນ້ອງເອີຍ ສົມບູນ. ໜ້າເຮືອນໜ້າຊານນີ້ ເຮົາຕ້ອງປິ່ນໃສ່ທາງເນາະ ບ່າວວຽງ ເຈົ້າວ່າບໍ່? ປິ່ນໄປຊຸ່ນກໍຄາດເຄື່ອນນະ. ແມ່ນບໍ່? ທາງເນາະ ທາງນັ້ນເນາະ. ອັນນີ້ໄດ້ທາງນະ ຫຼືວ່າແນວໃດເນາະ ແລ້ວແຕ່ຖ້າເບິ່ງຟັງຄຳສັ່ງຜູ້ໃຫຍ່ເນາະ. ຕາມຜູ້ໃຫຍ່ເພິ່ນແຫຼະ ເຈົ້າເອົາມາພີ້ ດິນລາວວ່າ 10 ບໍ່ແມ່ນບໍ່? ຮະ? 10 ແມັດບໍ່ດິນ? ດິນລາວລະ 10 ແມັດ. ດິນລາວວ່າ 10 ແມັດ ເຮືອນມັນກໍຕ້ອງມີ ເຮືອນນະຕ້ອງເຈັດ ເອົາທັງເຈັດນະມາທາງນີ້ ທັງເກົ້າລະມາທາງນີ້ເນາະ. ເພື່ອວ່າຕໍ່ໄປມັນວ່າຕ້ອງມີເກາະມີຫຍັງຢູ່ແລ້ວເຮືອນ ດັງຟືນດັງໄຟເດ້. ແມ່ນ ວ່າອອກມາຊີ້ບັດເກາະລະເຈາະແລ້ວບາດນີ້ເປັນຊົງບໍ່ງາມແລ້ວບາດ. ບໍ່ ແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນ ເຮົາຄວາມຄິດບໍ່ໄດ້ດອກ. ຕ້ອງດີໃຈຂະໜາດ FC ນີ້ຫຼາຍຄົນໄດ້ເມັ້ນດີໃຈ ເອື້ອຍເທືອງເອີຍ. FC ລະຫຼາຍຄົນເມັ້ນດີໃຈນຳເຈົ້ານີ້. ເພິ່ນກໍເບິ່ງມາຢູ່ເນາະ ຕະຫຼອດເນາະ. ລຸ້ນຊ່ອຍຢູ່ ທັງແມ້ແຕ່ນາຍບ້ານເພິ່ນຍັງເຈົ້າມາຍິນດີຫັ້ນນະ. ແມ່ນ ນາຍບ້ານເພິ່ນກໍລຸ້ນຢູ່ ເພິ່ນກໍຢາກໃຫ້ໄດ້ຫັ້ນແຫຼະ ຄຳວ່າທີມງານຊົດຊ່ວຍໃຜກໍໄດ້. ແມ່ນຫວາ? ຢາກໃຫ້ໄດ້ເບິດທຸກຄົນຫັ້ນແຫຼະ ຢາກໃຫ້ ຄືວ່າ ສຳເລັດຫັ້ນແຫຼະ. ໝູ່ບ້ານນີ້ເພິ່ນປະກາດໄດ້ແລ້ວວ່າ ຄົນທຸກຍາກນີ້ເລີ່ມໜ້ອຍແລ້ວ ເພິ່ນວ່າ. ອັນນີ້ລາວກໍນັ່ງເບິ່ງຢູ່ ໂອ້ ຕູບລາວເມືອເຮືອນ ລາວນັ່ງຄອຍເບິ່ງເສື້ອແດງນັ້ນລະ ລາວດີໃຈ ລາວລູກບ້ານລາວໄດ້ເດ້. ເພິ່ນວ່າໂຍງງານນີ້ລະຢ່າ ເພິ່ນວ່າລະອຽດໂພດ ເພິ່ນວ່າ. ໂຢ ໃຫ້ຈ້າງຕໍ່ດີກວ່າ ເຫັນວ່າກໍໄດ້. ຈົບງານແລ້ວຢາກຢ່າໂລດ ບໍ່ໃຫ້ໃຜຈ້າງຕໍ່ເລີຍບໍ່ດຽວນີ້? ບໍ່ ງານຮ້ອຍຢ່າແລ້ວເພິ່ນວ່າ. ແຕ່ຢ່າແລ້ວສະ ຄັນວ່າປານນະ. ບໍ່ຈັກເທື່ອ ບັກຈັບໃສ່ແລ້ວເພິ່ນວ່າ. ໜັກເນາະ. ໂອເຄເນາະ. ຮະ? ໂຕນີ້ເສົາຍາວບໍ່ໂຕນີ້? ໂອ້ ຂ້ອຍຈັບລົງຜິດແລ້ວຊະເນາະ. ຢ່າມັນ ແລ້ວຈັ່ງຖອນອອກ ຂຸດໂລດ ແລ້ວຂ້ອຍຊິຖອນອອກດອກ. ໂອ້ຍ ໄປຍໍບັກໜັກໆ ແລ້ວພັດໃສ່ເສົາຜິດ ພີ່ນ້ອງເອີຍ. ມັນຕ້ອງມີບ່ອນມາ ຕ້ອງມີບ່ອນໄປເນາະ. ແມ່ນຫຍັງ? ເຊືອກຟາງ ເອົາໄວ້ຈູດ. ອ້າວ ນ້ອງໂອ ຈັດການເອງເລີຍບໍ່ດຽວນີ້? ອ້າວ ໂຕ ເພິ່ນຕອກເອງທັງນະ ເຮືອນເພິ່ນ. ເຮັດບ່ອນດັງຟືນດັງໄຟ ພີ່ນ້ອງເອີຍ. ຕອນນີ້ກໍຮ້ອນແຮງ ຫາກະມ້າງແລ້ວ ພີ່ນ້ອງເອີຍ. ມື້ນີ້ເຮົາໃສ່ຊຸດເຕັມ ເສື້ອແຂນຍາວ ເພື່ອມາຕຽມລຸຍວຽກໂດຍສະເພາະ. ມາພີ້ ເອົາມາພີ້ ເອົາຖ້ວຍ ເອົາຖ້ວຍມາ ເອົາຖ້ວຍມາ ຊິເອົາອັນນີ້ຂີ້ມັນໄປກວດ. ລ້າງຂີ້ມັນບໍ່? ລ້າງຂີ້ ລ້າງໄສ້ມັນນະບໍ່? ນ້ຳຄືໃສໄວແທ້ເອື້ອຍເຮືອງອັນນີ້? ໃສແຕ່ມື້ແລກພຸ້ນໃດ໋. ຄືໃສຫວາ? ງຶດແຮງແທ້ນີ້. ງຶດບໍ່? ໃສຄັກເນາະ ຂອງເຈົ້າເນາະ. ໂດຍ. ຫັ້ນນະ ຮະ ອອກກັນຫຼາຍ ຍົກກັນງ່າຍ. ໂອ້ ເອົາຄົນເນາະ. ໃສ່ ເອົາ ຫັ່ນເປັນທ່ອນເປັນທ່ອນເດີລະ. ໂອ້ ຕົ້ມເປັນໂຕນະ. ແມ່ເຖົ້າປັນຊິບໍ່ເດືອດອີກບໍ່? ນ້ຳໄຫຼອອກທາງນີ້ເນາະ. ເດືອດ ເດືອດຢູ່. ຢ່າລາວເນາະ. ຢ່າລາວ. ແລ້ວແຕ່ລາວ ລາວບໍ່ຊາລາວ ເຮົາກໍໄດ້ ມີແຕ່ວ່າລາວມີຫຍັງກະແບ່ງປັນ ຄັນແນວເຮົາແບ່ງໄດ້ເນາະ. ໂດຍ. ຕົ້ມເປັນທ່ອນ. ເຈົ້າໄປຊື້ຈັກພັນອັນນີ້ເທື່ອງ ສາມໂຕນີ້? 120,000. ເຮັດເປັນທ່ອນ. ໂອ້ ເຮັດເປັນທ່ອນ. ໄປເທື່ອງໄປຊື້ປາມາສູ່ກິນລາວວ່າ. ຊື້ປາມາສູ່ທີມງານກິນ. ໄດ້ຂ່າວດີແລ້ວແລ່ນໄປຊື້ປາມາສູ່ກັນຕົ້ມໂລດ ຂ້ອຍກໍເກງໃຈແລ້ວເຮັດແບບນີ້. ບໍ່ໃຫ້ເກງໃຈຂ້ອຍໄດ໋ ເຖິງບໍ່ໄດ້ຂ່າວດີຂ້ອຍກໍຫາໃຫ້ກິນໄດ້ ຖ້າວ່າຂ້ອຍມີຫັ້ນນະ. ຂ້ອຍເຫັນແຕ່ເຈົ້າມາ ຂ້ອຍກໍອີ່ຕົນແຕ່ເຈົ້າ. ໂອ້ຍ ເມື່ອກີ້ຢ່າໄປເຮັດແນວນັ້ນ ເຫຼັກກະປູຊິເກາະຂີ້ພຸງນະ ລົງນະແມ່. ແຕ່ໝໍນີ້ເຮີ້ຍ. ເອົາจิ้ມດູເຖີ ຕົວຢ່າງຕົງ ເຮັດກິນກໍເປັນແລ້ວພີ່ນ້ອງເອີຍ ລູກສະເທືອງຕັດ ອັນນີ້ຕຽມຕົ້ມເດ້ນີ້ເນາະ. ມາແລ້ວ ຖ້າເຈົ້າເຮັດແລ້ວແລ້ວລະ ໂຍກນ້ຳລະສາດລ້າງເທອອກເດີກີ້ເດີ. ໂດຍ. ພື້ນທີ່ມັນເປື້ອນໃດ໋ ຄັນຖ້າເຈົ້າບໍ່ເທລ້າງອອກ. ເອົາ ຊິແນະນຳຊື່ອັນໃຫ້ FC ຟັງກ່ອນ ລູກສາວເທືອງນີ້ ມີຢູ່ຜູ້ແລກລະຄືນ້ອງລິງ ຜູ້ທີສອງລະນ້ອງທົດສະກັນ ແມ່ນບໍ່ກີ້? ໂດຍ. ຜູ້ທີສາມລະຄືທັດສະພົນ ຜູ້ທີສີ່ລະຄືຜູ້ຍິງຫັ້ນບໍ່? ໝໍຜູ້ຍິງນະຊື່ແນວໃດ? ໂຄວິດ. ຮະ? ໂຄວິດ. ໂຄວິດ ໂຄວິດ. ໂດຍ. ຄືຊື່ໂຄວິດ ແມ່ນເກີດປີໂຄວິດນະບໍ່? ແມ່ນ. ໂອ້ຍ ຈັກແລ້ວຊັ້ນນະ. ຜູ້ທີສີ່ລະໝໍນ້ອຍຫ້າເນາະ ຜູ້ທີຫ້ານີ້ ແຕ່ປາເປື່ອຍຊ້ຳ ບໍ່ກວ້າງ ອ້າຍກ້ອງໃສ່ບາດນີ້ ປົບກ່ອນ ບໍ່ໄດ້ ໝໍນີ້ເວົ້າບໍ່ຟັງໂພດ. ໃສ່ສົ່ງ ໃສ່ສົ່ງ. ໂອ້ຍ ອຸກໂລດໄປນີ້ ຫົວໝໍອ້າຍ. ເອີ ມັນໂຕນ້ອຍເດ້ ໂຕໃຫຍ່ໂຕດຽວ. ຮະ ພີ່ນ້ອງ ເຮົາຖ່າຍຄລິບແລ້ວ ເຮົາຊິໄປຍໍເສົາລົງຊ່ອຍລາວກັນ. ໄປ ໄປ ໄປ. ມັນຮ້ອນແຮງ. ໂອ້ຍ ຢ່າໃສ່ ບໍ່ໃສ່ສົ້ງກໍແລ່ນມາ ກ້ອງມັນຊິຕິດແດງ ໝໍກີ້ນ້ອຍນະ. ສ່ຳກັນແລ້ວບໍ່? ສ່ຳກັນແລ້ວບໍ່? ຄວາມກວ້າງມັນນີ້ໄດ໋. ແມ່ນບໍ່? ເຈົ້າແທກແນ່. ຈຶບ ມັນຊິລອງໂຍກກ່ອນ ເຮັດພໍທຸເລົານີ້ ຢ້ານສ່ຳຢູ່ເນາະ. ສ່ຳກັນ. ໄດ້ບາດນີ້ເນາະ. ກົດອີກບາດໜຶ່ງ. ເວົ້າພື້ນຫຍັງເທິງໆນະ. ນ້ອງໂອ ພີ່ນ້ອງເອີຍ ອັນນີ້ ຮູ້ສຶກວ່າຮ້ອນຜິດປົກກະຕິ ມື້ນີ້ຝົນຊິຕົກບໍ່ ຫຼືວ່າຈັ່ງໃດ? ເຮົາກະອັນ ກະພຸຍເພິ່ນບໍ່ໄດ້ໃຊ້ງອຍແລ້ວ ເຮົາຢືມກະພຸຍເພິ່ນມາງອຍກໍໄດ້ເນາະ. ຫັ້ນນະ ຮະ ໃນກະລ່າງນະ ກະພຸຍນະ ງອຍຕອກຫຼັງຄາມັນນະ. ພາຍໃນຈະມີອ້າຍເນື່ອງ ພີ່ນ້ອງເອີຍ ບໍ່ໄດ້ມາເຮັດຊ່ອຍກັນ. ອ້າຍສາວເທືອງ. ຊິເອົາໂຕນັ້ນບໍ່? ບໍ່ແມ່ນບໍ່ໂຕນີ້ນະ? ໄປ ຕາມຂຶ້ນບໍ່? ເບິ່ງເຈົ້າ ຄືວ່າແຂນເຈັບເຮັດແຮງບໍ່ໄດ້ຢູ່. ອຶບ ໂອ້ ຕ່ຳກວ່າ ໂຕນີ້ ໂຕນີ້ຕ່ຳກວ່າບໍ່? ດຽວ ຖົມລົງເນາະ. ກໍຕ້ອງ ຖົມດິນລົງແລ້ວ ຍໍຂຶ້ນແລ້ວຖົມດິນລົງ ເນາະ. ເພາະວ່າໂຕເກົ່າແຮງກະເຕັກແລ້ວ ພັງໜ້ອຍດຽວ. ຊິເຮັດແບບນີ້ບໍ່ດຽວນີ້? ແມ່ນບໍ່? ເຮັດແບບນີ້ນະນີ້ ຕີຂ້າງໃສ່ ແລ້ວເຮົາໃສ່ຂອບມັນກໍໄດ້. ໂຢ. ຊິຂຸດຕົວນັ້ນບໍ່? ບໍ່ຂຸດໄດ໋ ບໍ່ ເຮົາຊິຖົມຕົວນີ້ ຫຼືວ່າຊິເອົາຕົວນີ້ ຖົມຕົວນີ້ ອັນນີ້ສູງສ່ຳກັນແລ້ວນີ້ ແມ່ນບໍ່? ຮະ? ນີ້ເດ້ ແລ້ວກໍຝັງ ພໍມັນຢູ່ນີ້ແລ້ວ ແລ້ວເຮົາຕອກເຄິ່ງແລ້ວ ມັນບໍ່ມີບັນຫາດອກ ນະ ຊົ່ວຄາວ ແມ່ນ ບໍ່ໄດ້ອັນນັ້ນເນາະ ແດດ. ຈົບຄລິບຊະກ່ອນພີ່ນ້ອງເອີຍ ແນວໃດກໍ ເອົາ ຄລິບນີ້ຊິໄດ້ຈົບຄລິບລົງກ່ອນ ມັນຮ້ອນພີ່ນ້ອງເອີຍ ເນາະ ແລ້ວຈັ່ງເຮັດໃຫ້ມັນແລ້ວມັນທົ່ວຕູບສາວເທືອງພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ.